ບາຍດີ ຕ້ອງສົ່ງສະການໃບແດ່ເນາະພີ່ນ້ອງ. ຖືກຜູ້ເພິ່ນມີກະເອົາໄວ້ສອງມື້ສາມມື້ພຸ້ນແຫຼະເນາະ ແຕ່ວ່າອັນນີ້ໜ້າຈະເອົາໄປມື້ອື່ນພີ່ນ້ອງເອີຍ. ດຽວຈັ່ງຊິເຂົ້າໄປຫາເພິ່ນພີ່ນ້ອງເອີຍ. ໂອ້ ໂອ້ຍ ເນາະ ພີ່ນ້ອງເອີຍ ຫົວຍຸງຫົວຍອງເລີຍ. ເອົາເນາະ ພີ່ນ້ອງເອີຍ ຫຼັງຈາກທີ່ເມືອບ້ານກັບມາເນາະ ພີ່ນ້ອງເອີຍ ກໍໄດ້ມາແວະມາຫາທາງສາວແຕວເພິ່ນກ່ອນເນາະ ພີ່ນ້ອງ. ພໍດີທາງບ່າວຕຽງເພິ່ນມີວຽກຢູ່ທາງບ້ານເນາະ ກໍໄດ້ເອີ້ນທີມງານລວມຕົວເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງ. ທີແລກບ່າວໄລວ່າອາດຊິບໍ່ໄດ້ກັບເນາະ ພີ່ນ້ອງ ພໍດີວ່າມີທາງອ້າຍຂອງແມ່ເຖົ້າເພິ່ນເນາະ ເພິ່ນໄດ້ເສຍເນາະ ເພິ່ນໄດ້ເສຍ ພີ່ນ້ອງເອີຍ ຢູ່ນີ້ ເປັນພໍ່ຂອງໄອ້ລຸງຈອຍ ຫຼືວ່າອ້າຍຈອຍ ທີ່ວ່າທາງບ່າວຕຽງເພິ່ນໄປຊ່ອຍຕະກີ້ແຫຼະເນາະ ພີ່ນ້ອງເອີຍ. ເປັນທາງພໍ່ເພິ່ນໄດ້ເສຍເນາະ ເສຍມື້ຄືນນີ້ ພີ່ນ້ອງເອີຍ. ທີ່ວ່າທາງທີມງານເຮົາເອີ້ນວ່າໂຈນກັບໃຈຫັ້ນແຫຼະເນາະ ພໍ່ເພິ່ນໄດ້ເສຍໄປແລ້ວ ພີ່ນ້ອງເອີຍ. ທາງບ່າວໄລກໍຍັງບໍ່ໄດ້ໄປຢູ່ ມີແຕ່ທາງເມຍໄປເນາະ ພີ່ນ້ອງເອີຍ. ເປັນຈັ່ງໃດບ່າວໄລ? ຫື? ເມືອບ້ານເປັນຈັ່ງໃດແດ່? ຮ້ອນ ແຈ້ງແດດຮ້ອນຂະໜາດເລີຍ. ມາກິນແດ່ນ້ຳເຢັນນະ. ໂອ້ ຮ້ອນ ຮ້ອນ ຮ້ອນ. ສະບາຍດີເດີສາວແຕວເດີ. ໂດຍ ໃສມານັ່ງຢູ່ພີ້ດູ ບໍ່ເຫັນນີ້. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເຖົ້າ ພ້າວມາ ມາວຽກໃນເຮືອນນີ້ແຫຼະ. ເພິ່ນ ທຸຈາກ່ອນໄປ ທຸຈາ ທຸຈາ. ມີໃຜແດ່ເຂົ້າມາມື້ນີ້? ບໍ່ມີ ບໍ່ມີເນາະ. ບ່າວໄລແປງລົດເປັນບໍ່? ແປງລົດຫຍັງ? ລົດຈັກ ລົດຖີບໄຟຟ້ານີ້? ໂດຍ. ໂອ້ຍ ຄັນມ້າງກໍໄດ້ຢູ່ສາວແຕວເອີຍ. ຄັນວ່າແປງນີ້ ໂອ້ ຢາກຍອມແຫຼະ. ລອງບໍ່? ຮະ? ເຈົ້າເປັນຜູ້ມ້າງ ຂ້ອຍເປັນຜູ້ແປງ. ໃຫ້ຂ້ອຍເປັນຜູ້ມ້າງ? ໂອ້ຍ ຊິຄືຢູ່ບໍ່ເນາະ? ມັນສະຕາດບໍ່ຕິດ. ມັນສະຕາດບໍ່ໄດ້ບໍ່ບັດນີ້? ໂດຍ. ໄຟບໍ່ຂຶ້ນເລີຍ. ລອງເບິ່ງ. ໃສ່ເບິ່ງ ຂະມັງແລ້ວຂ້ອຍ ຄັນເປັນແນວນີ້. ແມ່ນໃສ່ກະແຈຜິດໄປຈະ ຕາຍເລີຍບາດນີ້. ໝໍ້ໄຟມັນຢູ່ໝ່ອງນີ້ບໍ່? ໂດຍ. ຍອມແລ້ວຂ້ອຍສາວແຕວເອີຍ ຄັນເປັນແນວນີ້ ແນວນີ້ແຫຼະ. ເອົ້າ ເຮົາປັ່ນຄືໄດ້ຢູ່? ບໍ່ໄດ້. ບໍ່ໄດ້ບໍ່? ເຮົາເຮັດຈັ່ງຊີ້ນີ້ໄດ້. ບັດປັ່ນໄປໃນດິນມັນປັ່ນບໍ່ໄດ້ຕິ? ບໍ່ໄດ້ ມັນຝືດ. ຄັນປັ່ນລົງຂ້ອຍຊິໄດ້ຢູ່ເນາະ? ບໍ່ໄດ້. ບໍ່ໄດ້ຄືເກົ່າ. ໂອ້ຍເນາະ. ປັ່ນໄດ້ນີ້ດີແຫຼະ ຫຼືວ່າມັນຈໍໂພດບໍ່? ໂອ້ຍ ແນ່. ສາກກໍບໍ່ເຂົ້າ. ມັນຈໍ ມັນຈໍນີ້ເຮົາ ມັນຕ່ຳໂພດ ມັນຈັງຫວະມັນບໍ່ໄດ້. 6 ລ້ານຕິ ຊື້ນີ້ຕິ? ໂດຍ. ອໍ ແພງອີ່ຫຼີນີ້ເນາະ. ຕອນຂ້ອຍຊິໄປຊື້ນີ້ຫັ້ນ ມັນມີລົດ 3 ລ້ານ ລົດຈັກ 3 ລ້ານ ຊື້ກ່ອນແລ້ວ. ກໍເລີຍໄປຊື້ຕົວນີ້. ຄວາມຄິດເຈົ້າຢາກແປງມັນໝ່ອງໃດ ຄັນເຈົ້າຊິມ້າງແປງນີ້ນະ? ແປງໃຫ້ມັນຕິດນີ້ແຫຼະ. ໂອ້ໂຫ ຍອມແລ້ວຂ້ອຍ ເຮັດນຳບໍ່ໄດ້ແລ້ວຕອນນີ້ ສະແຕວເອີຍ ຂ້ອຍຢ້ານມັນ ອີຫຍັງນີ້? ມັນປິ່ນບໍ່ໄດ້ດອກລູກເບິ່ງ. ໂອ້ໂຫຍເນາະ ເອີ ເອີ ເອົ້າ ນີ້ໝຸນກັນນີ້. ລົດລູກກໍມີ ຄົນໄປເອົາລົດ. ເອົາລົດເຈົ້າຜູ້ໄປ. ສະຫຼຸດເນາະ ມີລົດນີ້ ໂອ້ຍ ຮ້ອນເລີຍ ສະແຕວເອີຍ ເຫື່ອແຕກເຫື່ອແຕນເລີຍ ອົບເອົາເລີຍ. ຕົກແຕ່ເຊົ້ານີ້ ເຂົາຄິດວ່າມັນຊິບໍ່ເຊົາ. ຕົກບໍ່? ຝົນຕົກບໍ່ເຊົ້ານີ້? ຕົກ. ຕົກແຕ່ເຊົ້າບໍ່? ແຕ່ເຊົ້າ. ໂອ້ ສະແດງວ່າຂ້ອຍຊັ້ນຕື່ນ. 4 ໂມງ. 4 ໂມງ ຊິແມ່ນແລ້ວ ຂ້ອຍຍັງບໍ່ຕື່ນ. 6 ໂມງປາຍ. ໜ້າຈະຕົກຊ່ວງທີ່ວ່າທາງເຂົາພໍ່ເຖົ້າເພິ່ນເສຍນີ້ໄປຈັກເນາະ ເພາະວ່າໄດ້ຍິນເພິ່ນມາເອີ້ນ ເພິ່ນມາປຸກຕອນບ່າຍໂມງ ວ່າເພິ່ນເສຍແລ້ວເນາະ. ສະແຕວຍັງບໍ່ໄດ້ໄປກິນທານບໍ່? ຂ້ອຍໄປບໍ່ໄດ້. ເຈົ້າໄປບໍ່ໄດ້ບໍ່? ໂດຍ. ເປັນແນວໃດ? ມາພໍດີ ບໍ່ໄດ້ຫຼັບບໍ່ໄດ້ນອນໝົດແມ່ລູກ. ໄປເຮືອນຜີບໍ່ໄດ້ບໍ່ເຈົ້າ? ໄປບໍ່ໄດ້ ຈັກເປັນຫຍັງ. ຄັນຜີລົງເຮືອນລະໄປໄດ້? ໄດ້. ຂ້ອຍເປັນຕັ້ງແຕ່ເກີດ ໄປເຮືອນຜີບໍ່ໄດ້. ມາແລ້ວເປັນໄຂ້ບໍ່ ຫຼືແນວໃດ? ເປັນໄຂ້ ບາງເທື່ອກໍນອນບໍ່ຫຼັບ. ຄົບ ຄົບໄປເລີຍ. ຄົບໄປເລີຍ. ເປັນເພາະເຮົາມີກຳຫຼາຍບໍ່ຈັກ. ກ່ຽວຢູ່ບໍ່? ແມ່ນວ່າຊາດທີ່ແລ້ວເຮົາມີກຳ ຊາດນີ້ແລ້ວເຮົາໄປເຮືອນດີບໍ່ໄດ້. ຈັກເລີ ອັນນີ້ຂ້ອຍບໍ່ຮູ້ ຂ້ອຍບໍ່ຮູ້ປານໃດໂຕນີ້. ນີ້ແຫຼະ ມາກໍພໍດີມານີ້ແຫຼະ ພໍດີ ຄັນຊິເວົ້າແລ້ວກະ ນີ້ກະຊ້ຳເປັນພໍ່ໃຫຍ່ທາງບ່າວໄລອີກຜູ້ໜຶ່ງເນາະ ເພາະວ່າເພິ່ນເປັນອ້າຍຂອງແມ່ເມຍ ພີ່ນ້ອງເອີຍ. ແຕ່ວ່າທາງບ່າວໄລກໍຍັງບໍ່ໄດ້ໄປຢູ່ ພີ່ນ້ອງເອີຍ ພໍດີວ່າມີວຽກຢູ່ທາງບ້ານ ກໍເລີຍເມືອວຽກກ່ອນ ພີ່ນ້ອງເອີຍ. ນີ້ບໍ່ແມ່ນຢາກນອນບໍ່? ອີຫຍັງອັນນີ້? ຮະ? ເມື່ອຍບໍ່ສະແຕວ? ເວນກຳບໍ່ ຈະເວົ້າກິນນີ້ນະ? ໂອ້ຍເນາະ ເມື່ອຍແລ້ວສະແຕວ ເອົາແຕ່ຊິເວົ້າລະບາດນີ້ເນາະ. ປ້າ ຜັກອັນນີ້ງາມດີເນາະ. ເອົາມາປູກແດ່. ຫື? ເອົາຂໍໃຫ້ຫົກເຮືອນ. ເດ້ ນີ້ເດັດໃຫ້ເພິ່ນໄປກິນກັບລາບນີ້ ໄດ້ບຸນຍ້ອນເດ້ນີ້. ຕຳບັກຫຸ່ງ. ກິນກັບຕຳບັກຫຸ່ງ ລາບກ້ອຍ ຫຸ່ງ ລາບກ້ອຍ ມັນເດັດແຮງເດັດແຮງງາມເດ້ນີ້. ຫຼືວ່າຊິເອົາເດັດໄປຂາຍບໍ່? ບໍ່ມີຜູ້ຊື້ລະ. ບໍ່ມີຜູ້ຊື້. ນີ້ເດັດໄປໃຫ້ເພິ່ນກິນກັບຕຳບັກຫຸ່ງນີ້ ເຮືອນດີນີ້. ເຮົາໄປບໍ່ໄດ້ ເຮົາກະຊ່ອຍຜັກຊ່ອຍຫຍ້າໄປຫັ້ນນະ. ໄດ້ບຸນໄປອີກກັນ. ເອົາ ເອົາ ໄປ. ພໍ່ແມ່ພີ່ນ້ອງກໍຄືຊິໄດ້ຈຳກັນໄດ້ຢູ່ດອກເນາະ ທາງທີ່ວ່າທາງບ່າວຕຽງທອງເພິ່ນເຄີຍເຂົ້າໄປຊ່ອຍອ້າຍຈ້ອຍ ອ້າຍຈ້ອຍຕອນນັ້ນເພິ່ນເຄີຍຂາຍໜໍ່ໄມ້ຖົງ 10 ພັນ ແຕ່ວ່າທາງບ່າວຕຽງໄປຖາມອີກທີ ຂາຍຖົງ 20 ພັນຫັ້ນແຫຼະເນາະ ພີ່ນ້ອງເອີຍ. ນັ້ນແຫຼະ ເປັນທາງພໍ່ເພິ່ນເນາະ ພີ່ນ້ອງເອີຍ ໄດ້ເສຍໄປແລ້ວ ໄດ້ເສຍໄປແລ້ວພີ່ນ້ອງເອີຍ. ກໍເປັນທາງອ້າຍຂອງແມ່ເຖົ້າວາໄລນີ້ແຫຼະເນາະ ພີ່ນ້ອງເອີຍ. ເປັນອ້າຍແທ້ໆເລີຍພີ່ນ້ອງເອີຍ. ເພິ່ນໄດ້ເສຍແລ້ວມື້ຄືນນີ້ພີ່ນ້ອງເອີຍ ຊ່ວງບ່າຍໂມງເນາະ. ເ ພໍດີກຳລັງນອນມ່ວນພີ່ນ້ອງເອີຍ ເພິ່ນໄປປຸກ. ບ່າວໄລກະບໍ່ໄດ້ໄປ ຍັງບໍ່ໄດ້ໄປຢູ່ພີ່ນ້ອງເອີຍ ພໍດີເມືອບ້ານກະເລີຍກັບມານີ້ແຫຼະ ຈັ່ງຊິໄດ້ໄປພີ່ນ້ອງເອີຍ ໃຫ້ເບິ່ງກ່ອນເນາະ. ຍັງບໍ່ໄດ້ໄປກິນທານນຳເພິ່ນຢູ່ ຫຼືວ່າເມຍໄປແລ້ວ? ໜ້າຊິເມຍໄປແລ້ວລະພີ່ນ້ອງ ເພາະວ່າເມຍເພິ່ນໄປແຕ່ເຊົ້າໆພຸ້ນ. ໂທມາຄືວ່າໄປຫາຊື້ແນວຢູ່ແນວກິນຢູ່ເຊໂນພຸ້ນແຫຼະພີ່ນ້ອງເອີຍ. ເພາະວ່າເຮືອນເພິ່ນນີ້ກະແທບຊິບໍ່ມີຫຍັງເລີຍແຫຼະພີ່ນ້ອງເອີຍ. ໝໍ້ແຫກແຕກກະໂປະນີ້ກະໄດ້ໄປຢືມ ໄປກູ້ໄປຢືມໝູ່ເນາະ. ບໍ່ໄດ້ມີຫຍັງຂາດເຂີນເພິ່ນກະເນາະ ທຸກຍາກຄືເຫັນນັ້ນແຫຼະ ຄືກັນກັບລູກເພິ່ນຫັ້ນແຫຼະ. ລູກຕະ ເພາະວ່າເມຍກະປະພີ່ນ້ອງເອີຍ. ບໍ່ຮູ້ວ່າທາງເມຍເພິ່ນມາຫຼືບໍ່ເນາະ. ຊິມາຢູ່. ມາຢູ່ບໍ່? ເຈົ້າເຫັນຢູ່ບໍ່ ສາວແຕວ? ຂ້ອຍບໍ່ໄດ້ໄປພຸ້ນ ຄືຊິມາ. ໜ້າຈະມາຢູ່ດອກເນາະ. ເປັນແນວໃດ? ໂອ້ຍ ໂອ້ຍເນາະ ເວນກຳອີ່ຫຼີເດ້ນີ້. ບໍ່ໃຫ້ນັ່ງໃກ້ບໍ່? ເອົາ ສະຢືນຢູ່ນຳພຸ້ນແລ້ວສະ. ໂອ້ຍເນາະ ເຮັດຈັ່ງໃດຊິມີພໍ່ນຳເຂົາຊະນີ້? ບໍ່ໃຫ້ແມ່ຢູ່ໃກ້. ນີ້ແຫຼະ ສາວແຕວບໍ່ໄດ້ຜົວນຳໝູ່ດອກ. ຢູ່ກັບລູກຊາຍນີ້ແຫຼະເຈົ້າ. ດີແລ້ວເຈົ້າຫ່ວງແມ່ເຈົ້າຫະ ຜູ້ບ່າວຈັ່ງບໍ່ມາຫຼິ້ນແມ່ເຈົ້າເດີ. ເຈົ້າຫ່ວງແລ້ວເດີ ມາແລ້ວເຈົ້າໄຫ້ແລ້ວເດີ ຄັນມີຜູ້ຊາຍມາຫາແມ່ເຈົ້າເດີ. ໂອ້ຍເນາະ ພີ່ນ້ອງເອີຍ. ໜ້າຈະເປັນທາງມື້ອື່ນນີ້ແຫຼະ ເພິ່ນຊິໄດ້ສົ່ງສະການເນາະ ພີ່ນ້ອງເອີຍ ເພາະວ່າທາງຄອບຄົວເພິ່ນກະບໍ່ຄ່ອຍມີ ບໍ່ຄ່ອຍຫຍັງເນາະ ຂາດເຂີນ ກະເລີຍຕ້ອງເອົາໄປໄວແດ່ເນາະ. ຢູ່ພີ້ນີ້ ຢູ່ພີ້ນີ້ຕ້ອງ ຄັນປະໄວ້ດົນກະ ໂອ້ ເສຍແນວຢູ່ແນວກິນ. ເອົ້າ ເສຍແນວຢູ່ແນວກິນ ເພາະວ່າໝູ່ມາກະຕ້ອງມີກັບເຂົ້າກັບນ້ຳສູ່ໝູ່ກິນນຳແດ່ ເປັນນ້ຳເປັນໃນເນາະ ພີ່ນ້ອງເອີຍ. ມັນເສຍຫຼາຍສິ່ງຫຼາຍຢ່າງ ກະຕ້ອງ ເພິ່ນບໍ່ມີກະຕ້ອງສົ່ງສະການໄວແດ່ເນາະ ພີ່ນ້ອງ. ຖືກຜູ້ເພິ່ນມີກະເອົາໄວ້ສອງມື້ສາມມື້ພຸ້ນແຫຼະເນາະ ແຕ່ວ່າອັນນີ້ໜ້າຈະເອົາໄປມື້ອື່ນ ພີ່ນ້ອງເອີຍ. ມື້ອື່ນນີ້ ມື້ອື່ນນີ້ມື້ວັນອາທິດເນາະ ວັນອາທິດນີ້ເອົາໄປໄດ້ຢູ່ ແມ່ນບໍ່ ສາວແຕວ? ບໍ່ຮູ້ບໍ່? ແຕ່ວ່າມື້ວັນຈັນນີ້ ວັນຈັນນີ້ເອົາໄປບໍ່ໄດ້ບໍ່ເພິ່ນ? ວັນຈັນວັນທິດນີ້ໜ້າຈະໄປໄດ້ຢູ່ພີ່ນ້ອງ. ແຕ່ເພິ່ນກະໂຊມາແຕ່ດົນແລ້ວລະພີ່ນ້ອງເອີຍ ໂຊມາໄດ້ເປັນເດືອນສອງເດືອນແລ້ວ. ໄຮ່ນາຕາກ້າກະຂາຍມາປົວມາຫຍັງເພິ່ນຈົນເບິດພີ່ນ້ອງ ຈົນແທບຊຸມື້ນີ້ຈົນແທບຊິບໍ່ເຫຼືອຫຍັງເນາະ ເຫຼືອນາສອງສາມໄຮ່. ເຮືອນຊານກະເຊເບິດລະ ບໍ່ຕ້ອງ ຄືວ່າຂາຍຫວ່າງ ອັນຫວ່າງເພິ່ນປ່ວຍໜັກໆ. ແມ່ນ ຫວ່າງຂາຍ ໝົດແລ້ວບໍ່? ໝົດແລ້ວບໍ່? ເບິດແລ້ວ ເພາະວ່າປົວເພິ່ນນຳເດ້. ຂາຍ ແບ່ງຂາຍໄດ້ເລີຍນະ ແບ່ງຂາຍໄດ້ເລີຍພີ່ນ້ອງ ໄຮ່ນາຕາກ້າກັນເນາະ ເພາະວ່າປົວແນວໃດກໍບໍ່ເຊົາ ສຸດຄວາມສາມາດທີ່ຊິເຮັດກັບເພິ່ນແລ້ວພີ່ນ້ອງເອີຍ. ໄປເຈັບໂຊ ໄດ້ສັກຢາແລ້ວກໍໄຄແດ່ໜ້ອຍໜຶ່ງພີ່ນ້ອງເອີຍ. ຄັນວ່າເບິດລິດຢາແລ້ວກໍເຈັບຄືເກົ່າອີກເນາະ. ມັນກໍເລີຍ ໂອ້ຍ ຍາກ ຈົນ ເພາະວ່າເພິ່ນບໍ່ໄດ້ກິນເຂົ້າ 7-8 ມື້ພຸ້ນໃດ໋. ເວົ້າກັນກັບເມຍຢູ່ມື້ຄືນນີ້ວ່າ ໂອ້ ເພິ່ນບໍ່ໄດ້ກິນເຂົ້າ 7-8 ມື້ແລ້ວໃດ໋ວ່າ ເມຍວ່າ. ໂອ້ ບັດຕົກຊ່ວງຊິແຈ້ງມາ ເພາະວ່າເພິ່ນໄປລະ. ນອນຍາມຄືນນີ້ບໍ່ໄດ້ຍິນສຽງໝາຮົງໝາເຫົ່າບໍ່ ສະແຕວ? ມິດສະໝ້ອຍ. ບໍ່ແມ່ນນອນຫຼັບຄັກບໍ່? ຂ້ອຍຄືວ່າຊ່ວງບ່າຍ 2 ຄືວ່າໝາຫອນສະໜັ່ນຢູ່. ໂອ້ ສົງໄສຫຼັບ ສົງໄສຫຼັບ ໝາຫອນສະໜັ່ນຢູ່ມື້ຄືນນີ້. ໂອ້ຍເນາະ. ມ່ວນ. ບັດຍາມເພິ່ນບໍ່ເດັ່ນກະ ເອົ້າ. ຮຶບ. ໂອ້ ມາແລ້ວພີ່ນ້ອງ. ຮຶບ. ເມຍມາແຕ່ເຊໂນ ໄປຫາຊື້ແນວມາຊ່ອຍເພິ່ນນີ້ແຫຼະ ຊື້ແນວຢູ່ແນວກິນມາຊ່ອຍເພິ່ນນີ້ແຫຼະ. ເພາະວ່າເຮືອນເພິ່ນກໍບໍ່ໄດ້ມີຫຍັງ ບໍ່ມີຫຍັງຈິງໆ. ລົດຖອກລົດໄຖອີ່ຫຍັງກະໄປໃຫ້ບ່າວໄລ ໃຫ້ໄປເອົາຢູ່ໃນເຮືອນນະພີ່ນ້ອງ ພໍໄດ້ແກ່ຟືນ ແກ່ນ້ຳແກ່ໃນເນາະ. ເອົາຢູ່ໃນເຮືອນຫັ້ນແຫຼະ ເປັນລົດເປັນຫຍັງແກ່ຟືນແກ່ຫຍັງກະ. ເອົາ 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 ໂອ້ຍເນາະ ໃຊ່ນະ ພຸ້ນໄປເອົາໄປ ພຸ້ນ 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 ໄປແລ້ວ ພຸ້ນ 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 ໄປເອົາໄປ ໄປເລີຍ ແລ່ນ ແລ່ນ ໄປເອົາ ໄປເອົາ ໄປໄດ້ໄໝ ໄປ. ເອີຍເນາະ ພີ່ນ້ອງເອີຍ ຮ້ອນໆ ມື້ນີ້ ອົບເອົ້າສອງມື້ແລ້ວ. ທີແລກວ່າມື້ນີ້ວ່າຊິຂຶ້ນໄປນອນຢູ່ພະລານ ພີ່ນ້ອງເອີຍ ແຕ່ວ່າໜ້າຈະບໍ່ໄດ້ຂຶ້ນແລ້ວລະ ເພາະວ່າຍາກວຽກນຳນີ້ແຫຼະ ພີ່ນ້ອງເອີຍ. ດຽວຈັ່ງຊິເຂົ້າໄປຫາເພິ່ນ ພີ່ນ້ອງເອີຍ. ໂອ້ ໂອ້ຍເນາະ ຄັນໃສ່ແຂ້ວປອມນີ້ໝົດ ບໍ່ໄດ້ຫຍັງ. ໂອ້ ອັນນີ້ກໍໃກ້ຊິໄດ້ໃສ່ແຂ້ວປອມແລ້ວ ຄັນເປັນແນວນີ້. ຄູ່ມື້ ແຕ່ນີ້ກໍໃກ້ຊິໄດ້ໃສ່ແຂ້ວປອມໃຫ້ແມ່ເຈົ້າແລ້ວນີ້. ເອົາບັດໃດປັ້ງ ປັ້ງຕະຫຼອດ ບາງເທື່ອກໍຕົກປັ້ງ ເນາະ. ທຸຈາກັນ ທຸຈາງາມໆໄປ ທຸຈາ ທຸຈາໄວໆ ຢ້ຽມ ຢ້ຽມເດີ ຢ້ຽມໄດ້ ຢ້ຽມ. ຍົກໂປ້ເບິ່ງ. ແມ່ນບໍ່ ຝົນຕົກ ສຽງຝົນຕົກຫຍັງຄືມິດໃຫຍ່ແທ້. ສຽງມັນຮ້ອນ ແລະ ໄອ້ແຜ່ນອາລູຊິງມັນດັນ. ອຸ້ຍ ຝົນ ເປັນໄດໝາກແຕງໝາກໂມ ເປັນໝາກແລ້ວບໍ່? ກຳລັງໝາກ ກຳລັງໝາກ. ໂອ້ຍ ເອົາແພງແມ່ແດ່. ບັດແພງກໍ ເຈັບຫົວໃຈ. ເອົາແພງອີກ ກອດແມ່ເບິ່ງ. ເອົ້າ ຫອມແມ່ບັດຢາກຮາກບັດນີ້. ໂອ້ຍ ເຄັມບໍ່ ເຄັມບໍ່? ໂອ້ຍເນາະ ແມ່ບໍ່ໄດ້ລ້າງໜ້າ. ໂອ້ຍ ແພງແມ່ບັດ ຕົວເອງເກືອບຊິບໍ່ລອດ. ໂອ້ ໄມ່ໄຫວ ໄມ່ໄຫວ. ໂອ້ຍ ເປັນແນວໃດ ນົວບໍ່ ນົວບໍ່? ເຄັມ. ເນາະ ໄມ່ໄຫວແລ້ວວະ. ເຫັນວ່າຊິແນ່ຕິ. ບໍ່ໄດ້ໄປຫາເຫັດປວກບໍ່ ສະແຕວ? ໄປບໍ່ໄດ້ ໄປບໍ່ໄດ້. ປ້າ ເພິ່ນຈົນໄດ້ເປັນຫາບເປັນບຸງເປັນຕາມາ. ເຈົ້າໄດ້ກິນຢູ່ບໍ່? ຢູ່ ປ້າເພິ່ນເອົາໃຫ້ ປ້າເພິ່ນເອົາໃຫ້. ດຽວວ່າບໍ່ໄດ້ກິນ. ໄດ້ກິນຢູ່ເນາະ. ເຂົາຫາເຫັດປວກ ປ້າ ຫຼາຍໆ ນີ້ແຫຼະ. ມື້ນີ້ມີຄົນໄດ້ຫຼາຍຢູ່ບໍ່ມື້ນີ້? ບໍ່ເຫັນ. ແຕ່ມື້ວານນີ້ ປ້າໂທ້ ພິລຶກອີ່ຫຼີເຫັດປວກ. ມື້ວານນີ້ຫຼາຍ. ຂ້ອຍໄປຫາໜໍ່ໄມ້. ໄປຫາໜໍ່ໄມ້. ໝູ່ໄປຫາເຫັດ ຕົວເອງໄປຫາໜໍ່ໄມ້. ໄດ້ບໍ່? ໄດ້. ມາກໍກຳອີກ. ເປັນແນວໃດ? ໄຟໄໝ້ໝໍ້. ໄຟໄໝ້ໝໍ້. ເວນກຳອີ່ຫຼີເນາະ. ກຳ. ວ່າຊິກິນແຊບໆ ບັດໝິ່ນຄັບ. ນະ ໄປກໍສຳບາຍຢູ່ດອກ ຮົ້ວກໍບໍ່ຕ້ອງຢ້ານຫຍັງເຂົ້າລະບັດນີ້ ງົວຄວາຍ. ມີແຕ່ໄກ່. ຢ່າດອກໄກ່. ໝາແມວຢ້ານລະ. ໂອ້ຍ ຈັກໜ້ອຍເມື່ອຍແລ່ນກໍໄຫ້ເດ້ນີ້ເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄດກະຊິໄດ້ລ່ຳລາກ່ອນເດີພີ່ນ້ອງເດີ. ຊິເຂົ້າໄປຫາທາງຜູ້ເພິ່ນເສຍກ່ອນພີ່ນ້ອງເອີຍ ຍັງບໍ່ໄດ້ເຂົ້າໄປຫາເພິ່ນຢູ່. ຕື່ນເຊົ້າມາກໍຢຽບເມືອບ້ານເລີຍ ທາງບ່າວໄດກໍພໍດີທາງພໍ່ຕຽງເພິ່ນສົ່ງສຽງມາວ່າ ໃຫ້ທີມງານລວມຕົວເນາະ ມີວຽກເວົ້ານຳ. ມີຂ່າວດີວ່າ ຈັ່ງວ່າຂ່າວດີກໍແມ່ນຢູ່ເນາະ. ເບິ່ງກ່ອນພີ່ນ້ອງເອີຍ. ໄປແຕ່ຕອນຈະເອີ້ນໃສ່ຫັ້ນແຫຼະ ແມ່ນແຫຼະ. ພ້າວເມືອກໍໄດ້ແວະຫາສະແຕວເພິ່ນ ພີ່ນ້ອງ ສະແຕວເພິ່ນເອີ້ນໃສ່ກໍໄປເລີຍ. ທັນໄດ້ໜຶ້ງເຂົ້າ ຍັງບໍ່ທັນໄດ້ໜຶ້ງເຂົ້າຊ້ຳ. ໂອເຄຊະເນາະ. ສຳບາຍດີເດີສະແຕວເດີເນາະ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີເນາະ. ສຳລັບຄລິບນີ້ທາງບ່າວໄດກໍລ່ຳລາເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄດເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສຳບາຍດີ.